ເຄ ສະບາຍດີທຸກຄົນເນາະ, ສຳລັບຄລິບວິດີໂອນີ້ກະຈະພາທຸກຄົນມາຂຽນໃບສັ່ງຊື້ສິນຄ້າ ຫຼືວ່າໃບຊື້ໂທລະສັບໃນລາຄາພະນັກງານເນາະ. ສຳລັບໃຜທີ່ວ່າເປັນພະນັກງານ Oppo ຄົບ 1 ປີຂຶ້ນໄປເນາະ ກະສາມາດໃຊ້ສິດໃນການຂຽນໃບຊື້ສິນຄ້າໃນລາຄາພະນັກງານໄດ້ເນາະ, ເຊິ່ງວ່າເປັນລາຄາທີ່ຖືກເນາະ ເປັນສິດທິພິເສດສຳລັບພະນັກງານ. ແລະ ສະນັ້ນເຮົາຈະຕ້ອງຂຽນແບບໃດ ມີວິທີການໃດແດ່ ດຽວເຮົາໄປເບິ່ງຄລິບນີ້ນຳກັນເລີຍເນາະ. ໂອເຄ ອັນດັບແລກແມ່ນໃຫ້ເຮົາເຂົ້າມາທີ່ແອັບ DingTalk ເນາະ, ເຂົ້າມາທີ່ແອັບ DingTalk ແລ້ວຫຼັງຈາກນັ້ນໃຫ້ເຮົາເຂົ້າມາບ່ອນ Workplace ເນາະ, ບ່ອນ Workplace ຕົວນີ້ ແລ້ວໃຫ້ເຂົ້າມາບ່ອນ Approve ນີ້ເນາະ, ເຂົ້າມາບ່ອນ Approve ຕົວນີ້ ກົດເຂົ້າໄປປຶບ ທຸກຄົນກໍຈະເຫັນເນາະ ເມນູກະຕ່າຕົວນີ້ ທີ່ມັນບອກວ່າແບບຟອມລາຄາພະນັກງານ. ແຕ່ຖ້າວ່າໃຜບໍ່ຂຶ້ນ ກໍສາມາດເລື່ອນລົງມາຫາບ່ອນນີ້ໄດ້ເນາະ, ໃຫ້ເຮົາກົດເຂົ້າໄປບ່ອນແບບຟອມລາຄາພະນັກງານເນາະ. ມັນຈະໃຫ້ເຮົາໃສ່ຊື່ຂອງເຮົານີ້ ໂອເຄ ແລ້ວກະລະຫັດພະນັກງານເນາະ ນີ້ ມາຮອດບ່ອນນີ້ເນາະ, ບ່ອນຕົວນີ້ແມ່ນສຳຄັນເນາະ ເພາະວ່າຫຼາຍໆຄົນ ເຫັນຫຼາຍໆຄົນເວລາສັ່ງຊື້ ແມ່ນທຸກຄົນມາກົດຢູ່ບ່ອນກາບວກ, ເພາະຖ້າທຸກຄົນກົດບ່ອນກາບວກມື້ໃດ ກໍຄືມັນຈະມີສອງອັນ ມັນຈະມີສອງອັນ ມັນຈະມີເລກ 2 ຂຶ້ນມາ. ເພາະສະນັ້ນແຫຼະ ໃຫ້ເຮົາທຸກຄົນມາກົດຢູ່ບ່ອນເລກ 1 ທີ່ເປັນແຖບຂາວໆວ່າງໆນີ້ເນາະ, ບໍ່ໃຫ້ກົດຢູ່ນີ້ເນາະ, ໃຫ້ກົດບ່ອນນີ້ປຶບ ມັນສາມາດກົດໄດ້ ແລ້ວມັນກໍຈະຂຶ້ນມາໃຫ້ເຮົາໃສ່ເຂດອີກເນາະ. ເຮົາກໍເລື່ອນຫາເຂດຂອງເຮົາທີ່ປະຈຳຢູ່ 43 ແລ້ວກໍໃສ່ຊື່ຂອງເຮົາອີກຮອບໜຶ່ງເນາະທຸກຄົນ, ແລ້ວກໍຕຳແໜ່ງ ຖ້າວ່າເຮົາເປັນ PC ກໍໃສ່ PC ຖ້າວ່າເປັນເທຣນເນີເປັນ PCM ກໍໃສ່ PCM ເນາະ. ຕໍ່ມາເລືອກລຸ້ນທີ່ເຮົາຕ້ອງການຈະສັ່ງຊື້ເນາະ, ກໍເລື່ອນຫາເລີຍ ນີ້ມັນກໍຈະໂຊຢູ່ມາເນາະ. ສຳລັບຕົວທີ່ໂຊຂຶ້ນມາຢູ່ນີ້ແມ່ນສາມາດເລືອກຊື້ໄດ້ເນາະ, ສາມາດເລືອກຊື້ໄດ້ ເລືອກຊື້ໄດ້. ບາງລຸ້ນກໍຈະເປັນລຸ້ນເກົ່າເບິດແລ້ວ ເຂົາເຈົ້າກໍຈະລົບອອກໄປເນາະ. ສ່ວນຖ້າວ່າເຮົາຈະຊື້ໃນລຸ້ນທີ່ສາມາດຊື້ໄດ້ ແຕ່ບໍ່ມີລາຍການສິນຄ້າຢູ່ນີ້ ເຮົາຊິເຮັດຈັ່ງໃດ? ກໍໃຫ້ເຮົາເລື່ອນລົງມາຫາຄຳວ່າ Other ເນາະ, ລຸ້ນອື່ນໆ ນີ້ Other ລຸ້ນອື່ນໆຢູ່ນີ້ ໃຫ້ເຮົາກົດເປັນ Other ນີ້ປະມານນີ້. ແຕ່ຖ້າວ່າເຮົາຈະຊື້ເປັນລຸ້ນທີ່ມີຢູ່ໃນເມນູລາຍການ ຍົກຕົວຢ່າງຊື້ເປັນ Reno 15 F ນີ້ ເຮົາກໍກົດໄປເນາະ ກໍໂອເຄ. ແລ້ວກໍຈຳນວນໜຶ່ງ ທຸກໆຄັ້ງກໍໃສ່ຈຳນວນໜຶ່ງເນາະ ເພາະວ່າພະນັກງານສາມາດຊື້ໄດ້ໜຶ່ງເຄື່ອງເນາະ ໜຶ່ງເຄື່ອງເທົ່ານັ້ນ. ແລ້ວກໍວິທີການຊຳລະເງິນເນາະ ມັນມີວິທີການແບ່ງຈ່າຍ ໂອນເນາະ ກໍຄືຈ່າຍບາດດຽວ ເງິນສົດ. ຄືເງິນສົດຕົວນີ້ກໍໝາຍຄວາມວ່າເຮົາເອົາໄປຈ່າຍຢູ່ບໍລິສັດເນາະ, ເອົາໄປຈ່າຍບໍລິສັດ ຕົວນີ້ແມ່ນເຮົາບໍ່ໄດ້ໃຊ້ເນາະ, ເພາະກໍລະນີທີ່ເຮົາຢູ່ຕ່າງແຂວງເນາະ ເຮົາບໍ່ໄດ້ຢູ່ໃກ້ບໍລິສັດ ກໍບໍ່ສາມາດໃຊ້ຟັງຊັນຕົວນີ້ໄດ້ເນາະ. ສ່ວນໂອນເນາະ ກໍຄືໂອນຈ່າຍເບິດເລີຍບາດດຽວ ບໍ່ໄດ້ຕິດໜີ້ເນາະ ບໍ່ໄດ້ຕິດໜີ້ ໂອນຈ່າຍເບິດບາດດຽວເລີຍ. ລາຄາ 6 ລ້ານກໍຈ່າຍເບິດ 6 ລ້ານ, ລາຄາ 5 ລ້ານກໍຈ່າຍເບິດ 5 ລ້ານເນາະ. ສ່ວນແບ່ງຈ່າຍກໍຄືໂອນກ່ອນ 50 ເປີເຊັນເນາະ, ໂອນກ່ອນ 50 ເປີເຊັນ. ສຳລັບການສັ່ງຊື້ເນາະ, ສຳລັບການສັ່ງຊື້ກໍຄືໃນລາຄາພະນັກງານຈະຕ້ອງຈ່າຍກ່ອນ 50 ເປີເຊັນ ຫຼືວ່າເຄິ່ງໜຶ່ງ. ຍົກຕົວຢ່າງ ສິນຄ້າລາຄາ 6 ລ້ານເນາະ, ເຮົາຈະຕ້ອງຈ່າຍກ່ອນ 3 ລ້ານເນາະ, ຈ່າຍກ່ອນ 3 ລ້ານ ແລະ ອີກເຫຼືອ 3 ລ້ານກໍຈະຕ້ອງມາແບ່ງຈ່າຍ, ເຊິ່ງໄລຍະຂອງການຜ່ອນຈະຢູ່ທີ່ 3 ເດືອນ. ເພາະສະນັ້ນ ໃນ 3 ລ້ານກໍມາແບ່ງຈ່າຍ 3 ເດືອນກໍໄດ້ເນາະ, ຫຼືໃນ 3 ລ້ານທຸກຄົນຢາກມາແບ່ງຈ່າຍ 2 ເດືອນກໍໄດ້, ເຂົາເຈົ້າກໍຈະຕັດເດືອນໜຶ່ງລ້ານຫ້າ ຫຼືແບ່ງຈ່າຍເດືອນດຽວກໍໄດ້, ເຂົາຈະຕັດເດືອນຖັດໄປ ເຂົາຈະຕັດ 3 ລ້ານເບິດເລີຍ. ເພາະສະນັ້ນ ໄລຍະແບ່ງຈ່າຍກໍຄືສາມາດຈ່າຍສູງສຸດໄດ້ຢູ່ທີ່ 3 ເດືອນ, ແລ້ວແຕ່ຄວາມສະດວກເນາະ, ຢາກຈະຈ່າຍ 1 ເດືອນກ່ອນກໍໄດ້ 2 ເດືອນກໍໄດ້ 3 ເດືອນກໍໄດ້ເນາະ ໃນການຜ່ອນການດາວເນາະ. ໂອເຄ ເຮົາເລືອກແບ່ງຈ່າຍເນາະ, ຕົວຢ່າງຕົວນີ້ ແບ່ງຈ່າຍ ແລ້ວເຮົາເລື່ອນລົງມາ ເງິນວາງດາວ ຄືເຮົາວ່າເນາະ ໃນລາຄາ 6 ລ້ານ ຕົວຢ່າງ ເຮົາກໍຕ້ອງຈ່າຍກ່ອນ 3 ລ້ານ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ນີ້. ຖ້າວ່າລາຄາສູງກວ່ານັ້ນ ເຮົາກໍມາຫານສອງເນາະ, ຍົກຕົວຢ່າງລາຄາ 10 ລ້ານ ກໍຈ່າຍກ່ອນ 5 ລ້ານ. ຈຳນວນງວດແລ້ວແຕ່ເຮົາເລີຍ, ເຮົາຢາກເອົາສາມງວດກໍໄດ້ ຢາກໃສ່ສອງງວດກໍໄດ້ ຢາກໄດ້ໃສ່ງວດໜຶ່ງກໍໄດ້ເນາະ, ເຂົາກໍຈະຕັດຕາມຈຳນວນງວດທີ່ເຮົາໃສ່. ໂອເຄ ໃສ່ສາມ. ຈຳນວນເງິນຕໍ່ງວດກໍຄືລ້ານໜຶ່ງ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ນີ້ເນາະ. ຖ້າວ່າເຮົາໃສ່ສອງກໍຈະເປັນລ້ານຫ້າເນາະ ໃສ່ສອງ ຕົວນີ້ກໍຈະເປັນ 1,500,000 ເນາະ ນີ້ເນາະ. ຫຼັງຈາກນັ້ນກໍກົດເຊບໄດ້ເລີຍ. ໂອເຄ ເຫັນບໍ່? ເມນູການສັ່ງຊື້ກໍຈະຂຶ້ນມາເນາະ ເມນູການສັ່ງຊື້ຂອງເຮົາກໍຈະຂຶ້ນມາເປັນທີ່ຮຽບຮ້ອຍແລ້ວເນາະ. ນີ້ກໍຈະມີລາຍລະອຽດຢູ່ນີ້ເນາະ. ແລ້ວຕໍ່ມາກໍຄືຈະໃຫ້ໃສ່ທີ່ຢູ່ຂົນສົ່ງ ກໍຄືຮຸ່ງອະລຸນເນາະ ບໍລິສັດກໍຈະຝາກຜ່ານຮຸ່ງອະລຸນມາຢ່າງດຽວ. ກະເລືອກສາຂາທີ່ໃກ້ທີ່ສຸດກັບເຮົາ ທີ່ເຮົາໄປເອົາສະດວກ ຫຼືວ່າໄປເອົາໄດ້ງ່າຍເນາະ. ນີ້ເຮົາກໍໃສ່ເປັນພາສາລາວໄປເລີຍ Friendship Mall ບອກລາຍລະອຽດເນາະ ນະຄອນປາກເຊ ນີ້ເນາະ. ຊື່ຜູ້ຮັບເຄື່ອງ ນີ້ເຮົາກໍໃສ່ເນາະ ພາເນາະ ແລ້ວກໍເບີໂທຜູ້ຮັບເຄື່ອງ ກໍຄືເບີໂທທີ່ມັນກົງກັບແອັບຮຸ່ງອະລຸນເນາະ ເພື່ອການແຈ້ງເຕືອນ ປະມານນີ້. ສ່ວນ image ຕົວນີ້ເນາະ image ຕົວນີ້ກໍຄືເພີ່ມຮູບເນາະ ໃນກໍລະນີເຮົາຂໍ QR ບໍລິສັດທີ່ເຮົາຈະແບ່ງຈ່າຍກ່ອນ 3 ລ້ານນີ້ເນາະ ເຮົາຂໍ QR ແລ້ວ ເຮົາໂອນເງິນຮຽບຮ້ອຍແລ້ວ ເຮົາສາມາດເອົາຫຼັກຖານການໂອນເງິນຢູ່ຫັ້ນມາເພີ່ມໃສ່ຢູ່ໃນນີ້ໄດ້ເນາະ. ເພາະສະນັ້ນ ກ່ອນທີ່ເຮົາຈະແບ່ງຈ່າຍ ກ່ອນທີ່ເຮົາຈະຂຽນດາວ ເຮົາຈະຕ້ອງໄປຂໍ QR ບໍລິສັດນຳພະແນກບຸກຄະລາກອນ ຫຼືວ່າ HR ກັນກ່ອນເນາະ ໃຫ້ເຂົາເຈົ້າສົ່ງ QR ມາ ແລ້ວຈັ່ງຄ່ອຍໂອນເງິນໄປ. ແລະກະຂໍ້ຄວນລະວັງເນາະ ຂໍ້ຄວນລະວັງໃນການໂອນເງິນກໍຄື ໃນຄຳອະທິບາຍເນາະ ໃນຄຳອະທິບາຍໃຫ້ໃສ່ລາຍລະອຽດໃຫ້ດີເນາະ ກໍຄືໃຫ້ໃສ່ຊື່ຂອງເຮົາເນາະ ຊື່ຂອງເຮົາຊື່ຫຍັງໃນລາຍລະອຽດ. ສອງມາ ໃຫ້ມີລະຫັດພະນັກງານພ້ອມເນາະ ຊື່ ລະຫັດພະນັກງານ ແລະ ຕາມດ້ວຍເຂດ. ຕົວຢ່າງຄື ສຸພາບ N339 ເຂດ 43 ເນາະ. ໃນກໍລະນີທີ່ວ່າສິນຄ້າທີ່ເຮົາສັ່ງຊື້ແລ້ວມັນບໍ່ມີ ຫຼືວ່າບໍ່ສາມາດຊື້ໄດ້ແລ້ວ ແຕ່ວ່າເຮົາພັດໂອນເງິນໄປແລ້ວ ສະນັ້ນບໍລິສັດເຂົາເຈົ້າຈະຍົກເລີກໃບທີ່ເຮົາຂຽນ. ຫຼັງຈາກຍົກເລີກແລ້ວປຶບ ເຂົາຈະໂອນເງິນກັບມາໃຫ້ເຮົາຄືນຕາມລາຍລະອຽດໃນຄຳອະທິບາຍທີ່ເຮົາໃສ່ຕອນໂອນເງິນ. ເຂົາເຈົ້າຈະນຳຫາໂຕບຸກຄົນໄດ້ງ່າຍ ເຂົາຈະເຫັນວ່າພະນັກງານຜູ້ນີ້ສັ່ງຊື້ສິນຄ້າ ໂອເຄ ບໍ່ສາມາດສັ່ງຊື້ໄດ້ ກໍໂອນເງິນກັບເຂົ້າມາໃຫ້ເຮົາ. ແຕ່ຖ້າວ່າເຮົາບໍ່ໃສ່ ກໍຄືເຂົາເຈົ້າຈະບໍ່ຮູ້ວ່າໃຜເປັນຄົນຂຽນສັ່ງຊື້ ແລ້ວກໍເງິນແມ່ນຜູ້ໃດໂອນມາເນາະ. ໂຕນີ້ແມ່ນຂໍ້ທີ່ສຳຄັນ. ແຕ່ຖ້າວ່າກ່ອນທີ່ຈະໂອນເງິນບໍ່ເຂົ້າໃຈ ກໍສາມາດຖາມທາງເທຣນເນີ ທາງເຊລ ທາງຫົວໜ້າກ່ອນໄດ້ເນາະ. ໂອເຄ ຍົກຕົວຢ່າງວ່າເຮົາໂອນເງິນຮຽບຮ້ອຍປຶບປັບເນາະ ເຮົາກໍສາມາດມາເພີ່ມເນາະ. ນີ້ ຍົກຕົວຢ່າງຄືໂຕນີ້ເປັນຮູບໂອນເງິນເນາະ ເຮົາກໍກົດເພີ່ມໄປເລີຍ. ນີ້ ກໍລໍຖ້າ ກໍຊື່ວ່າແນບເຂົ້າໄປເນາະ. ຫຼັງຈາກນັ້ນກໍກົດ submit ເນາະ. ໂອເຄ ກົດ submit ນີ້ ກໍຈະມີລາຍລະອຽດຂຶ້ນມາ ໃຫ້ເຮົາກວດຄືນລາຍລະອຽດຂອງເຮົາ. ແຕ່ຖ້າວ່າມັນຜິດພາດບ່ອນໃດ ກໍກົດຍົກເລີກ ຍົກກາລູກສອນກັບນີ້ໄດ້ເນາະ. ເຫັນບໍ່? ທຸກຄົນກໍຈະສັງເກດເນາະ ຫຼັງຈາກຂຽນແລ້ວ ມັນຈະມີໂຕນີ້ສີຟ້າໆ approve ນີ້ເນາະ approve ນີ້ເນາະ ກັບ refer ເນາະ ນີ້ເນາະ ກໍຄືໂຕນີ້ແມ່ນຍົກເລີກເນາະ ຍົກເລີກ. ໂຕນີ້ແມ່ນເຊັນອະນຸມັດເນາະ ກໍຄືເຮົາຈະຕ້ອງໄດ້ເຊັນອະນຸມັດ ຫຼືວ່າເຊັນຢັ້ງຢືນຈາກເຮົາກ່ອນເນາະ. ເຫັນບໍ່? ມັນຈະມີໂຕນີ້ເນາະ ເປັນກາເຮົາ ຖ້າວ່າເຮົາຂຽນໄປແລ້ວເຮົາບໍ່ເຊັນ ກໍຄືເອກະສານກໍຈະບໍ່ເດ້ງໄປໃສມາໃສເນາະ ມັນກໍຈະບໍ່ໄປຫາຫົວໜ້າ ໄປຫາ HR ໄປຫາບໍລິສັດເນາະ ມັນກໍຈະຢູ່ບ່ອນນີ້ບ່ອນເກົ່າ ເຂົາເຈົ້າກໍຈະບໍ່ຮູ້ວ່າເຮົາຂຽນສັ່ງຊື້ສິນຄ້າເນາະ. ເພາະສະນັ້ນເຮົາກໍຕ້ອງເຊັນ ກົດສີຟ້າໆນີ້ ມັນກໍຈະເດ້ງຂຶ້ນມາ. ໂຕນີ້ກໍໃຫ້ໃສ່ detail ຫຼືວ່າລາຍລະອຽດເນາະ. ໂຕນີ້ເນາະ ໃຫ້ເຮົາໃສ່ວ່າຕັດເງິນທຸກໆວັນທີເນາະ ທຸກໆວັນທີ ຕັດເງິນທຸກໆວັນທີ ເຮົາຈະໃຫ້ເຂົາຕັດວັນທີ 5 ຫຼືທີ 15 ເຮົາກໍຂຽນໃສ່ເນາະ ປະມານນີ້ ວັນທີ 5 ບໍ່ ກໍຂຽນໃສ່ ຕາມເງິນເດືອນເຮົາອອກ ເຂົາເຈົ້າຈະຕັດຕາມນັ້ນ. ສ່ວນໂຕນີ້ກໍຈະເປັນລາຍເຊັນ ເຮົາໃສ່ລາຍເຊັນເຮົາ ຈຸດໆ ປະມານນີ້ເນາະ ແລ້ວກໍກົດ confirm ປຶບເນາະ ເຫັນບໍ່? ຫຼັງຈາກນັ້ນເອກະສານເຮົາກໍຈະເດ້ງເນາະ ເອກະສານເຮົາຈະເດ້ງໄປ. ດຽວເຮົາມາເບິ່ງເອກະສານທີ່ເຮົາຂຽນເນາະທຸກຄົນ. ແປັບໜຶ່ງເນາະ. ນີ້ ນີ້ເນາະ ເອກະສານທີ່ເຮົາຂຽນກໍຈະຢູ່ນີ້ເນາະ ຫຼືຖ້າວ່າໃຜຫາບໍ່ເຫັນກໍສາມາດມາເບິ່ງຢູ່ໃນເມັດເຊັດໄດ້ເນາະ. ນີ້ ມາເບິ່ງຢູ່ໃນເມັດເຊັດຕົວນີ້ໄດ້ ມັນກໍຈະມີເອກະສານເດ້ງຂຶ້ນມາຢູ່ນີ້ ນີ້ເຫັນບໍ່? ນີ້ເອກະສານເດ້ງຢູ່ນີ້ ມັນຈະມີໃຫ້ເຮົາເບິ່ງ ມັນຈະມີຄຳວ່າມີເນາະ ທີ່ວ່າເປັນເອກະສານຂອງເຮົາ ເຮົາກໍກົດເຂົ້າໄປ ນີ້ເຫັນບໍ່? ເຮົາກໍມາເບິ່ງລາຍລະອຽດ ເຫັນບໍ່? ກໍຈະເຫັນເນາະ ຫຼັງຈາກ ເຫັນບໍ່? ຫຼັງຈາກທີ່ເຮົາເຊັນຕົວເອງແລ້ວ ເອກະສານມັນຈະເດ້ງມາບ່ອນນີ້ນະທຸກຄົນ ລໍຖ້າຫົວໜ້າອະນຸມັດເນາະ ລໍຖ້າຫົວໜ້າອະນຸມັດແນ່ເນາະ ລໍຖ້າຫົວໜ້າອະນຸມັດ. ຫຼັງຈາກລໍຖ້າຫົວໜ້າອະນຸມັດ ກໍຄືເຮົາຈະຕ້ອງເພີ່ມເນາະ ແນະນຳເນາະ ເປັນຄຳແນະນຳກໍຄືເພີ່ມຮູບຫຼັກຖານການໂອນເຂົ້າໄປອີກເນາະ. ນີ້ ຕົວນີ້ເປັນແອັດເນາະ ມັນຈະມີໃຫ້ເຮົາເພີ່ມເນາະທຸກຄົນ. ນີ້ ຕົວນີ້ໃນນີ້ບໍ່ຂຶ້ນເນາະ ມັນຈະມີຄຳວ່າຄອມເມັນ ຕົວນີ້ເນາະ ລືມໄປຄອມເມັນນີ້ ໃຫ້ເຮົາມາເພີ່ມຫຼັກຖານການໂອນເງິນອີກບາດໜຶ່ງເນາະ. ນີ້ ປຶບ ຖ້າວ່າເຮົາໂອນແລ້ວ ຂຽນຈ່າຍແລ້ວ 50% ເນາະ ກໍໃສ່ 50% ຈ່າຍແລ້ວ 50% ນີ້ເນາະ ມັນກໍຈະມີເອກະສານເຮົາແຈ້ງຂຶ້ນມາຢູ່ບ່ອນນີ້ອີກຮອບໜຶ່ງ ເວລາເຂົາເຈົ້າກວດ ເຂົາຈະມາໄລ່ເບິ່ງເອກະສານເນາະ. ຫຼັງຈາກນັ້ນ ຮອດຫົວໜ້າແລ້ວປຶບ ເຮົາສາມາດແຄັບເອົາເອກະສານຕົວນີ້ສົ່ງໃຫ້ຫົວໜ້າເນາະ ຜູ້ທີ່ວ່າຜູ້ນີ້ເນາະ ໃຫ້ລາວເຊັນໃຫ້. ຫຼັງຈາກນັ້ນລະກະແຄັບໄປຫາ HR ໃຫ້ເພິ່ນອະນຸມັດ ແລ້ວກະລໍຖ້າຊ່າງຂອງບໍລິສັດອະນຸມັດອອກບິນສັ່ງຊື້ເຄື່ອງ. ຫຼັງຈາກສຳເລັດເສັດສິ້ນແລ້ວປຶບເນາະ ກະເຂົາເຈົ້າກະຈະເຊັນຄົບເບິດ ແລ້ວກະຈະຝາກເອກະສານມາໃຫ້ເຮົາ. ຫຼັງຈາກຝາກເຄື່ອງມາແລ້ວເນາະ ໃຫ້ເຮົາກວດເບິ່ງສິນຄ້າວ່າມັນໄດ້ຄົບບໍ່ ມີຕົວໃດເປະເພບໍ່ເນາະ ຫຼືວ່າໄດ້ຮັບສິນຄ້າຄົບ 100% ແລ້ວບໍ່. ຫຼັງຈາກຮັບສິນຄ້າແລ້ວກໍໃຫ້ມາເຊັນອີກແບບໜຶ່ງເນາະ ເຊັນອີກຮອບໜຶ່ງເນາະ ກໍຄືເຊັນແບບດຽວກັນກັບທີ່ເຮົາເຊັນໄປໃນຊ່ວງຕົ້ນໆຕົວນີ້ເນາະ ກໍຈະມີການເຊັນຍອມຮັບເຄື່ອງ ກໍຖືວ່າສຳເລັດການສັ່ງຊື້ເຄື່ອງ ແລ້ວກໍສຳເລັດການຮັບເຄື່ອງ ກໍຖືວ່າເຮົາໄດ້ເຄື່ອງແລ້ວ ບໍ່ມີຫຍັງເສຍຫາຍເນາະ ກໍເຊັນຮັບເຄື່ອງໄດ້ເລີຍ. ກໍຄືມີພຽງສ່ຳນີ້ເນາະ ວິທີການຂຽນໃບສັ່ງຊື້ສິນຄ້າ. ເພາະສະນັ້ນ ຖ້າວ່າໃຜຢາກຈະສັ່ງຊື້ສິນຄ້າໃນລາຄາພະນັກງານ ກໍສາມາດສອບຖາມລາຄາພະນັກງານນຳເທຣນເນີ ນຳເຊວ ນຳຫົວໜ້າໄດ້ວ່າມີລາຄາໃດແດ່ທີ່ສາມາດສັ່ງຊື້ໄດ້ເນາະ. ສຳລັບໃຜທີ່ຢາກຊື້ກໍສາມາດຊື້ໄດ້ ແລະກໍໃຊ້ວິທີນີ້. ສຳລັບຄລິບນີ້ກໍຝາກໄວ້ ຫຼືວ່າມີພຽງສ່ຳນີ້ເນາະ. ຂອບໃຈທຸກຄົນ ບາຍບາຍ.